ຊື້ຄໍລາເຈນ ເບິ່ງແຕ່ຍີ່ຫໍ້ກັບຣີວິວອາດຍັງບໍ່ພໍ. ມື້ນີ້ມາເບິ່ງສາມເຄັດລັບເລືອກແນວໃດໃຫ້ໄດ້ຜົນແທ້. ເຄັດລັບທີໜຶ່ງ ດູດຊຶມດີ. ຕ້ອງເລືອກຄໍລາເຈນທີ່ມີໂມເລກຸນນ້ອຍທີ່ສຸດ ເພື່ອໃຫ້ຮ່າງກາຍນຳໄປໃຊ້ໄດ້ງ່າຍ. ເຄັດລັບທີສອງ ຕ້ອງມີໂຕຊ່ວຍສ້າງ. ຄໍລາເຈນເຮັດວຽກຄົນດຽວບໍ່ໄດ້, ຕ້ອງມີໝູ່ສະໜິດຢ່າງວິຕາມິນຊີເປັນຜູ້ຊ່ວຍສະເໝີ. ແລະ ເຄັດລັບທີສາມ ຕ້ອງມີໂຕຊ່ວຍປົກປ້ອງ. ຜິວເຮົາຕ້ອງພົບທັງແດດ ແລະ ມົນລະພາວະ, ຈຶ່ງຕ້ອງມີສານຕ້ານອະນຸມູນອິດສະຫຼະມາຊ່ວຍປົກປ້ອງຄໍລາເຈນທີ່ສ້າງຂຶ້ນໃໝ່ນຳ. ການເລືອກຄໍລາເຈນໃຫ້ເຫັນຜົນ ຈຶ່ງຕ້ອງເບິ່ງໃຫ້ຄົບທັງສາມຂໍ້ນີ້ຄື ຕ້ອງດູດຊຶມດີ, ມີໂຕຊ່ວຍສ້າງ ແລະ ມີໂຕຊ່ວຍປົກປ້ອງ, ຄືກັບການສ້າງທີມທີ່ແຂງແກ່ນໃຫ້ຜິວຂອງເຮົາ. ໃຜເຄີຍກິນຄໍລາເຈນແລ້ວບໍ່ເຫັນຜົນແດ່? ລອງກວດເບິ່ງວ່າທີ່ເຈົ້າເຄີຍກິນມີຄົບທັງສາມຂໍ້ນີ້ບໍ່? ຄອມເມັນມາແຊກັນໄດ້ເດີ້.